ໃນວັນທີ 10 ທັນວາ 2025 ເປັນປີສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຄົບຮອບ 50 ປີ, ທີມຂ່າວໂທລະພາບແຫ່ງຊາດລາວ ໄດ້ຮັບກຽດສຳພາດທ່ານ ມາກ ກາລາເກີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. Well, thank you very much. Thank you for giving me this opportunity. Indeed, I arrived in September 2024, and I think one of the ທ່ານ ມາກ ກາລາເກີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດ 2025 ປີນີ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະພາບເອີຣົບ ຈະໄດ້ຮ່ວມກັນສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຄົບຮອບ 50 ປີ. ເຊິ່ງສະທ້ອນໃຫ້ເຫັນເຖິງຜົນສຳເລັດໃນການຮ່ວມມືໃນໄລຍະຫ້າທົດສະວັດທີ່ຜ່ານມາ ແລະ ແຜນການຮ່ວມມືໃນອະນາຄົດ. East Asia Summit. Laos has always been a champion of EU-ASEAN relations. They've always seen that as very important. ທ່ານທູດ EU ໄດ້ກ່າວວ່າ ນັບຕັ້ງແຕ່ທ່ານໄດ້ມາຮອດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເດືອນກັນຍາປີ 2024 ໃນລະຫວ່າງການເປັນປະທານອາຊຽນ, ໄດ້ມີການຕ້ອນຮັບປະທານສະພາເອີຣົບ, ເຊິ່ງສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງລາວຕໍ່ສາຍພົວພັນສະຫະພາບເອີຣົບ, ສະແດງໃຫ້ເຫັນວ່າປະເທດລາວໄດ້ກາຍເປັນສູນກາງຂອງກິດຈະກຳທາງການທູດ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ການຊຸກຍູ້ ແລະ ສົ່ງເສີມສະຫະພາບເອີຣົບໃນການຮ່ວມມືຍຸດທະສາດລະຫວ່າງສະຫະພາບເອີຣົບ ແລະ ອາຊຽນ. We opened our office here for the first time in 2003 and turned it into a fully fledged delegation with a resident ambassador in 2013. And I'm in fact only the third EU ambassador there's been here. So ຕະຫຼອດໄລຍະ 50 ປີ, ຜົນສຳເລັດທີ່ສຳຄັນແມ່ນຄືໃນປີ 1997 ໄດ້ມີຂໍ້ລົງນາມໃນຂໍ້ຕົກລົງການຮ່ວມມື. ໃນປີ 2003 ສະຫະພາບເອີຣົບໄດ້ເປີດຫ້ອງການຂອງຕົນໃນລາວ ແລະ ໄດ້ຍົກລະດັບຫ້ອງການຂອງຕົນໃຫ້ເປັນຄະນະຜູ້ແທນທີ່ມີເອກອັກຄະລັດຖະທູດປະຈຳໃນປີ 2013. So, you know, we're in a world where every country needs to engage to tackle the global challenges which we face, and that's been very much ທ່ານທູດກ່າວວ່າ, ໃນລະຫວ່າງການດຳລົງຕຳແໜ່ງຂອງຂ້າພະເຈົ້າໃນລາວ, ສະຫະພາບເອີຣົບຢາກໄດ້ເນັ້ນໜັກເຖິງການຮ່ວມມືທາງດ້ານການເງິນທີ່ເພີ່ມຂຶ້ນ ເພື່ອຊ່ວຍໃຫ້ລາວບັນລຸເປົ້າໝາຍການພັດທະນາແບບຍືນຍົງ ແລະ ການປົກປ້ອງສະພາບດິນຟ້າອາກາດ, ການພັດທະນາເສດຖະກິດ ແລະ ການສະໜັບສະໜູນປະຊາກອນໜຸ່ມຂອງປະເທດ, ໂດຍການສົ່ງເສີມການຂະຫຍາຍການສຶກສາ ແລະ ທັກສະສຳລັບອະນາຄົດ. Laos is an important country for us. I mean, it's a member of ASEAN, so in some sense it has a similar outlook internationally as we do, as also being a collection ໃນນາມຄູ່ຮ່ວມເຈລະຈາອັນສຳຄັນຂອງອາຊຽນ, ສະຫະພາບເອີຣົບມີຈຸດປະສົງເພື່ອສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການພັດທະນາການສຶກສາ ແລະ ທັກສະສຳລັບຊາວໜຸ່ມ, ພ້ອມທັງຊ່ວຍເຫຼືອໃນການຫັນປ່ຽນດ້ານດິຈິຕອນ ແລະ ການພັດທະນາສີຂຽວ. ການສົ່ງເສີມການຄ້າ ແລະ ການລົງທຶນລະຫວ່າງສະຫະພາບເອີຣົບ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນເປັນບຸລິມະສິດຫຼັກໃນລະຫວ່າງການພົວພັນນີ້. We have zero